ກໍເລີຍຢາກຖາມເຈົ້າວ່າ ເຫັນ FC ເພິ່ນຖາມຫຼາຍຄົນວ່າ ເຈົ້າເປັນຫຍັງຄືບໍ່ໄປຊ່ວຍວຽກເຮືອນສາວແຕ໋ວ ຫຼືວ່າບໍ່ໄປຍິນດີນຳສາວແຕ໋ວຊັ້ນນະ ແມ່ກໍເລີຍຢາກຖາມ ເພື່ອ FC ເພິ່ນໃຫ້ຫາຍຂ້ອງໃຈ. ໂດຍ ທາງທີມງານທີ່ຜ່ານມາກໍລູກກະມີຫຍັງກັບສາວແຕ໋ວ ລູກກະອາດມີເຫດຜົນ ແຕ່ລູກກະບໍ່ຢາກເວົ້າຫຼາຍ ເພາະວ່າຖ້າເວົ້າໄປກະມັນກະຊິຍາວ ລູກກະຊິບໍ່ຂໍເວົ້າຫຼາຍ ຢູ່ຕໍ່ໜ້າໄປກະຍັງຊິມີແນວອາໄສເພິ່ງພາກັນຢູ່ ເລີຍບໍ່ຢາກເວົ້າ ເພາະວ່າເພິ່ນກະບໍ່ມີ. ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພໍ້ກັນຄືເກົ່າເດີກັບຊ່ອງສາວບຸນມາ. ພໍ້ກັນມື້ນີ້ກະຢູ່ເຮືອນນ້ອງນ້ຳຝົນນີ້ແຫຼະ. ມື້ນີ້ໄຄແດ່ ມື້ນີ້ຄ່ຳມາແລ້ວກະຄືຊິເອົ້າໆແດ່ ຕອນເຊົ້ານະໜາວ. ບໍ່ໄດ້ມາຫຼາຍມື້ແລ້ວພີ່ນ້ອງ ເກືອບ 10 ມື້ພຸ້ນບໍ່ຈັກ ທີ່ວ່າສາວບຸນບໍ່ໄດ້ມານີ້ເນາະ ເພາະວ່າໄປຢູ່ບ່ອນລູກຊາຍກະ 6 ມື້ ນອນຫ້າຄືນ ເກີດເລີຍບໍ່ໄດ້ມາຫາທາງນ້ອງນ້ຳຝົນ. ມື້ກີ້ນີ້ກະເອົາສິ້ນເອົາເສື້ອໃຫ້ເພິ່ນກັບກະເປົາ ທາງແມ່ແໝ່ມເພິ່ນຝາກມາແຕ່ຝັ່ງໄທ ກະດີໃຈນຳທາງນ້ອງນ້ຳຝົນຢູ່. ພໍດີມື້ນີ້ກະພີ່ນ້ອງ ຄລິບນີ້ກະຄືວ່າແຫຼະເນາະ ເລື່ອງທີ່ມັນບໍ່ຈົບບໍ່ສິ້ນນັ້ນແຫຼະ ເລື່ອງແບບເລື່ອງບໍ່ເປັນເລື່ອງ ເວົ້າກັນດ່າກັນເສຍໆຫາຍໆ ວ່າກັນສາລະພັດ ລືມຕົນລືມໂຕ ລືມບຸນຄຸນ ເນລະເຄາະເນລະຄຸນ ຈັກແມ່ນຜູ້ໃດເນລະຄຸນໃຜ ພີ່ນ້ອງເອີຍ ສາວບຸນກໍໄດ້ ແຕ່ລະ ວ່າງົວລືມຕີນຊັ້ນຈັ່ງຊີ້ ໄດ້ດີແລ້ວກໍລືມກັນ ຊີ້ແຫຼະ ເລື່ອງບໍ່ເປັນເລື່ອງ ພີ່ນ້ອງເອີຍ. ຄືສາວບຸນເຄີຍເວົ້າຫັ້ນແຫຼະເນາະ ແຕ່ລະຄົນກໍໄດ້ຈາກຜູ້ໃຫຍ່ໃຈບຸນເບິດທຸກຄົນ ຈັກແມ່ນຜູ້ໃດລືມຜູ້ໃດ ກໍເວົ້າບໍ່ເປັນເລື່ອງ ຂອງຊ່ຳນີ້ກໍເກັບຂຶ້ນມາເວົ້າ ກໍແມ່ນຢູ່ FC ຫ້າມຄວາມຄິດກັນບໍ່ໄດ້ເນາະ. ກໍຄືວ່າມື້ນີ້ເນາະ ທີ່ FC ກໍ FC ຂອງໃຜຂອງມັນ ຮັກຂອງໃຜຂອງມັນ ຄືສາວບຸນເວົ້າມື້ວານນີ້ແຫຼະວ່າ ຊິມາຖາມໃຫ້ທາງນ້ອງນ້ຳຝົນ ທີ່ເລື່ອງວ່າຍັງບໍ່ໄປຂຶ້ນບ້ານໃໝ່ຂອງທາງສາວແຕ໋ວເພິ່ນເນາະ ວ່າເປັນຫຍັງວ່າຊັ້ນ. ບາງຄົນເພິ່ນກໍຢາກຮູ້ພີ່ນ້ອງເອີຍ. ສາວບຸນກະບໍ່ໄດ້ຖາມນ້ອງເພິ່ນດອກ ເຫັນ FC ເພິ່ນຄອມເມັນມາຫຼາຍແຫຼະ ສາວບຸນກໍຈຶ່ງຖາມ ເພາະວ່າສາວບຸນກໍບໍ່ໄດ້ຄ່ອຍຕິດຕໍ່ກັນໃດ ມີແຕ່ນ້ອງເພິ່ນບອກແຕ່ວ່າຊິໄປເຮັດບຸນຊື່ໆ. ຕັ້ງແຕ່ສາວບຸນໄປໄທ ນ້ອງເພິ່ນກໍແຊັດໄປຖາມຢູ່ ຮອດແລ້ວບໍ່ ແລ້ວກໍບໍ່ໄດ້ເວົ້າອີ່ຫຍັງ ມີແຕ່ສົ່ງໄຂ່ມົດແດງໃຫ້ເບິ່ງ ເຂົາກໍຮູ້ວ່າເຮົາເຮັດວຽກເຮັດງານ ເຮົາກໍບໍ່ໄດ້ມີເວລາຊິໄປລົມກັນດອກ. ບາງຄົນເພິ່ນກໍອາດວ່າເຮົາຕິດຕໍ່ບໍ່ເນາະ ສາວບຸນບໍ່ຄ່ອຍຊິໄດ້ຄຸຍຫຍັງກັບນ້ອງມັນດອກ ເພາະວ່າເຂົາມີຄອບມີຄົວແລ້ວ ເຂົາຮູ້ຈັກຄິດຮູ້ຈັກອ່ານແລ້ວນະ ເຂົາໃຫຍ່ມີຄອບຄົວສ້າງຄອບຄົວໄດ້ແລ້ວ ເຮົາກໍບໍ່ໄດ້ມາບອກມາສອນເຂົາດອກ. ຊີວິດຂອງເຂົາ ເຂົາຮູ້ຈັກຄິດເອງ ທຳເອງ ແນວໃດຖືກແນວໃດຜິດ ເຂົາກໍຮູ້ເຮັດຢູ່ ເພາະວ່າເຂົາກໍໃຫຍ່ແລ້ວຫັ້ນນະ. ທີ່ສາວບຸນມາເວົ້າມື້ນີ້ກໍໃນຄວາມເປັນກາງເນາະ ກໍຢາກຊິມາຖາມໃຫ້ທັງນ້ອງນ້ຳຝົນ ໃຫ້ທັງ FC ໄດ້ຮູ້ນຳກັນ. ແລ້ວກໍເລື່ອງດຽວນີ້ແຫຼະ ສາວບຸນມາມື້ນີ້ກໍໄດ້. ດຽວໄປຟັງນຳກັນພີ່ນ້ອງ. ພີ່ນ້ອງເອີຍ ເບິ່ງຊິຖາມຂ່າວ ຖາມຂ່າວແມ່ຕູ້ກ່ອນ. ວ້າ ເອົາອີ່ຫຼ້າ ສະບາຍດີປ້າລຸງລູກ. ສະບາຍດີ ສະບາຍດີ. ເປັນຈັ່ງໃດ ມ່ວນບໍ່ ແມ່ບໍ່ຢູ່? ຫະ ບໍ່ ບໍ່ມ່ວນ. ສະບາຍດີແມ່ຕູ້ ສະບາຍດີ. ຢູ່ດີມີແຮງຢູ່ບໍ່ເຈົ້ານະ? ບໍ່ສະບາຍ. ເອົ້າ ບໍ່ສະບາຍ. ວ່າໃນປະຫຼານນີ້ ໃຫ້ພວກນີ້ເອົາ ຂ້ອຍກໍນອນຢູ່. ເຈົ້າບໍ່ສະບາຍ? ເຊົາແລ້ວບໍ່? ໄປພຸ້ນ ເຊົາແລ້ວ ນອນນຳຂ້ອຍຄືນນີ້. ເຊົາແລ້ວບໍ່ເຈົ້ານະ? ໄປເຮືອນພໍ່ເພິ່ນນະ ບ້ານພໍ່ເພິ່ນ. ອ້າວ ເວົ້າໄປຄົນລະທາງກໍໄດ້ນະຜົວ. ລາວວ່າລາວບໍ່ສະບາຍ. ແມ່ບໍ່ຢູ່ແລ້ວບໍ່ມ່ວນບໍ່? ໜາວແລ້ວຂ້ອຍກໍນອນຢູ່. ໄປຜູ້ດຽວມັນກໍຢູ່ໃນກໍຍັງໜຶ່ງ ຂ້ອຍກໍນອນໃນນີ້ແຫຼະ. ເຊົາແລ້ວບໍ່ ບໍ່ສະບາຍນັ້ນ? ເຊົາແລ້ວ ໄຂ້ແດ່. ເຈັບຫົວ ເຈັບຫົວ. ອີໜູນ້ອຍເດ້ ສະບາຍດີບໍ່ໜູນ້ອຍ? ນີ້ມັນຈະເປັນພຽງນອກອັນນີ້. ໄຄຢູ່ດອກເດັກນ້ອຍ ຜູ້ໃຫຍ່ຍັງໄຄແດ່ ປາກເປັນ. ຜູ້ນີ້ລົງຮຽນ. ອໍ ກິນເຂົ້າກິນນ້ຳແລ້ວບໍ່? ດຽວມັນ ວ່ານຳແລ້ວ ລາວວ່າໄປຄົນລະທິດລະທາງແຫຼະ ເວລາເພິ່ນຖາມ ໄປນຳໄປເພິ່ນກໍຕອບໄປໄດ້ໄໝ ເພິ່ນກໍ ກະບາດກະເບາະລາວເນາະ ເຮັດຈັ່ງໃດລາວກໍຢາກເວົ້າຢູ່ ແຕ່ບໍ່ໄດ້ຍິນ. ເຂົ້ານອນ. ສະບາຍດີ. ນອນແລ້ວນະ. ມາຫຍັງ ຊິໄປໃສບາດນີ້ພົນ? ເຈົ້າວ່າຄົນລັກໄປແລ້ວຈັກນາກໍໄດ້. ຄັນບໍ່ມາມື້ນີ້ກໍຂ້ອຍຊິໂທ. ຟັງແດ່ພົນ ຄັນບໍ່ມາມື້ນີ້ຂ້ອຍຊິໂທລາວວ່າ. ມາແລ້ວ ກິນຮອດໜູນ້ອຍຢູ່. ນົມຫຼາຍ ເບິ່ງ ດຽວຊິເອົາຂະໜົມມາໃຫ້ໜ້ອຍນີ້ກ່ອນ ເບິ່ງກ່ອນ ຄືມີຢູ່ຂະໜົມນຳລົດນີ້. ນີ້ ເອົາ ນີ້ຂະໜົມນີ້ ເອົາ ໄວ້ເອີຍ ນີ້ ກິນນຳກັນເດີລູກເດີ. ໄປນັ່ງກິນນຳ. ຈົ່ງໄວ້ແຫຼະ ຈົ່ງໄວ້ ມື້ອື່ນຫາແຍ່ໄຂ່ມົດແດງກໍຈັ່ງ ອັນນີ້ ນີ້ຫຍັງ ນີ້ຫາກະຫວານ ລູກຖົມ. ນານຜັກຄືບໍ່ຂຸດຍາວໆໃສ່ກັນໂລດ ລູກຄືບໍ່ເອົາໄມ້ມາຕອກ ເອົາ ມັນຈັ່ງບໍ່ຂຸດ ມັນຈັ່ງບໍ່ໂກນ ເຮັດແບບນີ້ ເຮັດຍາວໆໄປ. ຜັກຫຍັງ ຜັກຫຍັງ? ຜັກຫອມ ຜັກກາດ ຜັກບົ້ງ. ເຮົາຂຸດເຮັດເອົາໄມ້ຂັ້ນຍາວໆໄປໂລດ. ໂອ້ ຜັກເສີມລາວຕິດເດີ ບັດນີ້ສະລະແໜ່ລາວ. ຕິດແລ້ວ. ອັນນີ້ກໍຜັກອັນນັ້ນ ຜັກກາດ ຜັກ ມະເຂືອ ກາກ ຜັກກາດບໍ່ ຜັກອັນນັ້ນ ຜັກກາດຫວາ? ບໍ່ແມ່ນແມ່ ຜັກກາດອັນນັ້ນທີ່ເຂົາເອີ້ນຢູ່ໄທວ່າອີ່ຫຍັງ ຜັກ ອີ່ຫຍັງກໍ ຜັກກວາງຕຸ້ງ ແມ່ນຊິບໍ່? ຜັກກວາງຕຸ້ງນະ. ໂດຍ ແມ່ນແຫຼະ. ໂອ້ ຜັກກວາງຕຸ້ງ. ໂດຍ. ຫຼືຜັກຄະນ້າບໍ່? ແມ່ນແຫຼະ ແມ່ນແຫຼະ. ຜັກຄະນ້າຫຼືຜັກກວາງຕຸ້ງ? ຈັກອີ່ຫຍັງນະ ລືມແຫຼະ. ກໍເພິ່ນຝາກມາຫັ້ນເດ້ແມ່. ທາງແມ່ເພິ່ນຝາກມາ. ອັນນີ້ຫຍັງ ມະເຂືອຫຼືໝາກພິກ? ມະເຂືອ ໝາກພິກ ຢູ່ນຳກັນ. ໃນໝາກຖົ່ວແລ້ວກໍ ອອກແດ່ ບໍ່ອອກແດ່. ອໍ ອັນນີ້ແນະໝາກຖົ່ວພູນີ້. ໝາກຖົ່ວພູ. ໂດຍ. ໝາກຖົ່ວພູລູກຄືບໍ່ປູກແຄມຮົ້ວພຸ້ນ? ໝາກຖົ່ວພູປູກແຄມຮົ້ວ ເຄືອມັນຍາວແທ້ເດ້ພຸ້ນ ເຮົາກໍ່ສັງໄພພຸ້ນ. ປູກກະເບິ່ງນະ ອອກແຕ່ເທົ່ານີ້ ບໍ່ໄດ້ອອກຫຼາຍ ແຕ່ຍັງແຕ່ປູກລອງເບິ່ງ ຄັນອັນນັ້ນກໍຊິໃສ່ໝາກແຕງເອົາ. ປູກໄປ ມັນບໍ່ອອກ. ໄປປະລູກສອງຄືນໜຶ່ງບໍ່? ໂດຍ. ຄືນໜຶ່ງ ເບິ່ງເຂົ້າໄປສ່ອງເບິ່ງເຮືອນກ່ອນ ໄປ. ຄົນບໍ່ໄດ້ນອນຄືນນີ້ບໍ່? ໂດຍ. ບໍ່ຄິດຮອດເຮືອນບໍ່? ຄິດຮອດແລ້ວ. ແປນແທ້ບາດນີ້ ແປນຍ້ອນຫຍັງ? ຍ້ອນແປນຍ້ອນບໍ່ມີເຄື່ອງ. ໂດຍ. ແຕ່ທາງໃນນະນັ້ນຢູ່ ລັອກໄວ້. ໂດຍ. ນີ້ເຮົານອນຢູ່ນອກພີ້ກໍໄດ້. ແມ່ນ ລູກນອນຢູ່ນີ້ ບໍ່ມີ ແມ່ບໍ່ມີ. ເຮົາສີດຢາເອົາລູກ. ຄັກໆໆໆ ຍັງບໍ່ທັນໄດ້ມີໃຍແມງມຸມຕິ? ໂດຍ ຍັງ. ເຮືອນແມ່ນະມີແຕ່ໃຍແມງມຸມ. ຫາຢູ່ຜູ້ແມ່ນ. ຮະ? ຫາສ່ອງເບິ່ງຢູ່ ຖ້າມັນມີກໍຕ່ອຍອອກນະ. ເຫັນແລ້ວຊິຕ່ອຍອອກ. ໂດຍ. ເອົາ ລອງໄປປິດປະຕູໂຕນັ້ນເດີ ມັນຢາກເຫຼືອມ. ໄປ ຊື້ຫຍັງຫັ້ນນະ? ເຮົາ ປ້າ ມັນຫຍັງອັນນີ້? ຕູ້ເສື້ອຜ້າ. ໂດຍ. ຊື້ຂອງຜູ້ໃດອັນນີ້? ຊື້ໄດ້ແລ້ວທິດໜຶ່ງ. ເທົ່າໃດ? ຊື້ກໍແມ່ນ ດາວກໍແມ່ນ ເພາະວ່າຍັງຕິດເພິ່ນ ຈ່າຍໄປ 2000 ຍັງ 2000 ປີໜ້າ ເດືອນ 12. ໂອ້ ເພິ່ນວ່າປີໜ້າເດືອນ 12. ໂດຍ. ໂອ້ ດາວເອົາ ຢາກໄດ້. ໂດຍ ເອົາໄວ້ໃສ່ເຄື່ອງຂອງ. ໂອ້ ລວມແລ້ວກໍ 4000. ໂດຍ 4000. ແມ່ນບໍ່ນີ້? ແມ່ນຢູ່. ລູກເອົາຂອງໜັກໃສ່ເດ້ນີ້. ໂດຍ ໂອ້ ດາວເພິ່ນ. ໂດຍ. ຈ່າຍໄປ 2000 ນີ້ຍັງສອງບາດນີ້. ໂດຍ. ກະເຫັນມີໝອນມີຫຍັງ ເສື້ອຜົງເສື້ອຜ້າກະ ກໍເລີຍເອົາໝອນເອົາຫຍັງໃສ່ບາດນີ້. ໂດຍ. ໂອ້ ປີໜ້າເດືອນ 12 ພຸ້ນ. ໂດຍ ກະວ່າຊິຫາໄດ້ຢູ່. ກະເພິ່ນວ່າບໍ່ໄດ້ຫຍັງ ກະເພິ່ນນະໂຍບາຍໃຫ້ໄດ້. ເພິ່ນວ່າຫັ້ນບໍ່? ຫຼາຍຄົນເອົາ ແມ່ຕູ້ນີ້ກໍເອົາສາມ ແມ່ຕູ້. ໂອ້ ແມ່ຕູ້ເອົາສາມໜ່ວຍພຸ້ນນະ. ໂດຍ. ໂອ້ ມັນແຈບຄັກຢູ່ບໍ່? ອັດເບິ່ງດູ ແຈບ ຖົງນ້ຳນະ ເອົາລົງແມ່ຫຼັງຕູ້. ໃຊ່ແຫຼະ ກຸນແຈຈັກລູກເອົາໄວ້ໃສລະ? ໂອ້ ຈະໄດ້ເອົາກະແຈໃສ່ໃນ. ບໍ່ ຖ້າບໍ່ມີກຸນແຈລັອກມັນກໍບໍ່ລັອກ. ອໍ ບໍ່ແມ່ນລູກມັນໂຕນີ້ ໂຕນີ້ລູກໂຕນີ້. ມັນແຈບຄັກຢູ່ບໍ່ລະ? ມີຫຍັງທັບພື້ນມັນ? ໝອນ. ອໍ ເປັນໝອນ. ໂດຍ. ທີ່ຄົນມາຊ່ວຍຫັ້ນບໍ່? ໂດຍ. ອໍ ເອົາໄວ້ ແລ້ວກໍເອົາໄປຊ່ອຍດອງເພິ່ນແດ່ເດ້ ແລ້ວກໍເຫຼືອເທົ່ານີ້ແຫຼະ. ເຫຼືອເທົ່ານີ້ກັບນີ້ ແລ້ວກໍໄປຫົ່ມນຳ. ເອົາ ເກັບໄວ້. ໂອ້ ໂຕນີ້ໄດ້ຄືຫຼຸບເຂົ້າແລ້ວແທ້ອັນນີ້. 4000 ໂດຍ ຈ່າຍໄປແລ້ວ 2000 ຍັງອີກ 2000. ເອົາໄປ ຈັດໄປ. ອ່ະ ພີ່ນ້ອງເອີຍ ເອົາ ນັ່ງຢູ່ນີ້ ເອົາ ດຽວມີເລື່ອງມາລົມກັນຈັກເລັກຈັກນ້ອຍກັນ. ຝົນ ພີ່ນ້ອງເອີຍ ອັນນີ້ກໍໄດ້ ມີແນວຊິມາຖາມທາງນ້ອງນ້ຳຝົນຢູ່ ພີ່ນ້ອງເອີຍເນາະ. ໂອ້ ມາລົມກັນກ່ອນຈັກເລັກຈັກນ້ອຍ ເລື່ອງຫຍັງກະຟັງໄປນຳກັນເດີພີ່ນ້ອງ. ໄປກ່ອນເຮົາກໍໄດ້. ອ່ະ ຄືເຢັນຢູ່ເລີຍລະ ເຂົ້າມານັ່ງຢູ່ໃນ. ເຢັນ. ນອນກາງຄືນເຢັນ. ບໍ່ ແມ່ນ ມັນບໍ່ໄດ້ຮ້ອນ ລູກປິດໝົດໄຟນີ້ ໄຕ້ແຕ່ຂ້າງນອກ. ແຮງເຢັນ. ນອນບໍ່ໄດ້ປູສາດຕິ? ປູແຕ່ສາດນັ້ນແຫຼະ. ນອນມັນຮ້ອນ. ໂດຍ. ມັນກໍຈັກໂມງແລ້ວ? ໃກ້ຊິບ່າຍໂມງແລ້ວ. ພີ່ນ້ອງເອີຍ ຄືວ່າແຫຼະ ມື້ນີ້ທີ່ສະບຸນໄດ້ມາຫານ້ອງນ້ຳຝົນນີ້ກ່ອນ ທີ່ບໍ່ໄດ້ມາຫຼາຍມື້ຫັ້ນແຫຼະ. ຖາມທາງນ້ອງນ້ຳຝົນກ່ອນ ເພື່ອຫາຍຂ້ອງໃຈ. ໄດ້ອ່ານຢູ່ບໍ່ ຄອມເມັນນະລູກເອີຍ? ໂດຍ. ໂອ້ ໄດ້ອ່ານຢູ່. ໄດ້ອ່ານຢູ່. ໂດຍ. ນັ້ນແຫຼະເນາະ. ແມ່ກັບມາ ແມ່ກໍຄິດວ່າຊິມີແຕ່ເລື່ອງດີໆເຂົ້າມາ ແມ່ກໍໄດ້. ໂດຍ. ພໍມາເຫັນໃນຄລິບທີ່ແມ່ເວົ້າວ່າຊິມາຫາເຈົ້າ ແຕ່ເຈົ້າບໍ່ຢູ່ນັ້ນ. ໂດຍ. ກໍມີ FC ເພິ່ນມາເມັ້ນຫຼາຍ ເຫັນຫຼາຍສິ່ງຫຼາຍຢ່າງ ແມ່ກໍເລີຍວ່າ ເອົ້າ ເລື່ອງໂຕນີ້ກໍເປັນເລື່ອງເນາະ ແມ່ວ່າ ກໍເລີຍຢາກຖາມເຈົ້າວ່າ ໂດຍ ເຫັນ FC ເພິ່ນຖາມຫຼາຍຄົນວ່າ ເຈົ້າເປັນຫຍັງຄືບໍ່ໄປຊ່ວຍວຽກເຮືອນສາວແຕ໋ວ ຫຼືວ່າບໍ່ໄປຍິນດີນຳສາວແຕ໋ວຊັ້ນນະ. ແມ່ກໍເລີຍຢາກຖາມເພື່ອ FC ເພິ່ນໃຫ້ຫາຍຂ້ອງໃຈ. ໂດຍ. ກະອັນນີ້ລູກກໍຊິມາຕອບວ່າ ລູກກະ ທາງອັນນັ້ນ ທາງສາວແຕ໋ວເພິ່ນກະບໍ່ໄດ້ບອກລູກ ລູກກະເລີຍແບບບໍ່ກ້າໄປ. ແລ້ວກະອີກຢ່າງເພິ່ນກະ ລູກກະຮູ້ຢູ່ວ່າລູກຢູ່ເຮືອນໄກ ທີ່ຜ່ານມາລູກກະເຄີຍໄປຊ່ອຍເພິ່ນ ວ່າເລື່ອງເຮັດຢູ່ ເຮັດນັ້ນເຮັດນີ້ ລູກກະ ເພາະວ່າເພິ່ນກະຍັງບໍ່ທັນໄດ້ຮູ້ຈັກໃຜ ລູກກະເລີຍວ່າຢາກມາຊ່ວຍເພິ່ນ. ແຕ່ພໍລູກຊ່ວຍເພິ່ນແລ້ວກະ ຄວາມດີຂອງລູກມັນບໍ່ຕອບສະໜອງ ລູກກະແບບຢາກຖອຍ. ເພາະວ່າລູກກໍຮູ້ຢູ່ ຮູ້ຢູ່ແກ່ໃຈ. ທາງທີມງານທີ່ເຄີຍ ທີ່ຜ່ານມາກະ ລູກກະມີຫຍັງກັບສາວແຕ໋ວ ລູກກະອາດມີເຫດຜົນ ແຕ່ລູກກະບໍ່ຢາກເວົ້າຫຼາຍ. ເພາະວ່າຖ້າເວົ້າໄປກະມັນກະຊິຍາວ. ລູກກະຊິບໍ່ຂໍເວົ້າຫຼາຍ. ຖ້າທີມງານກະ ລູກກໍເຄີຍເລົ່າໃຫ້ເພິ່ນຟັງວ່າມີເລື່ອງຫຍັງກັບທາງສາວແຕ໋ວເພິ່ນ ທຸກຄົນທີ່ວ່າທີມງານເພິ່ນຮູ້ເບິດ. ແລ້ວກະຕອນທີ່ວ່າເພິ່ນລຸກຂຶ້ນເຮືອນລູກນີ້ ລູກກໍໄປກາບເພິ່ນທັງສອງເທື່ອ ໃຫ້ເພິ່ນມາເຮັດຢູ່ເຮັດກິນນຳ. ແຕ່ເພິ່ນກໍມາຢູ່ ມາຫາລູກ ມາຊ່ອຍຈັບເຂົ້າປຸ້ນນິດໆໜ້ອຍໆ ເພິ່ນກໍກິນ ແລ້ວກໍເພິ່ນກໍໄປ. ເພິ່ນກໍບໍ່ໄດ້ຜູກແຂນລູກດອກ. ແລ້ວກໍບໍ່ໄດ້ຍິນທາງສາວແຕ໋ວເອີ່ຍປາກວ່າ ຍິນດີນຳແດ່ເດີທີ່ໄດ້ຂຶ້ນເຮືອນໃໝ່ ລູກກໍບໍ່ໄດ້ຍິນ. ແບບເລື່ອງມັນກໍເປັນແບບນີ້ແຫຼະແມ່ ເພາະວ່າລູກກໍບໍ່ຢາກເວົ້າຫຼາຍ ເພາະວ່າລູກຮູ້ຢູ່ແກ່ໃຈວ່າຖ້າຄົນເຮົານະ ຖ້າມັນບໍ່ມີອີ່ຫຍັງກັນກະ ລູກກໍໄປ ປົກກະຕິລູກກໍບໍ່ໄດ້ຄ່ອຍຢູ່ ຄື ຄືແບບນີ້ແຫຼະ. ເຫັນວ່າເພິ່ນມາຢູ່ໃໝ່ໆ ກະຄິດວ່າໄດ້ໝູ່ຢູ່ເຮືອນໃກ້ເຮືອນຄຽງ ກະເລີຍຢາກຊົດຢາກຊ່ອຍຫຍັງນີ້ແຫຼະ. ຖາມວ່າລູກລືມບຸນຄຸນບໍ່? ລູກກະບໍ່ໄດ້ລືມ ທັງຜູ້ຫຼັກຜູ້ໃຫຍ່ເພິ່ນທີ່ໄດ້ຊົດຊ່ອຍລູກມາ ຕັ້ງແຕ່ເຮືອນຫຼັງເກົ່າຈົນມາຮອດເຮືອນຫຼັງໃໝ່ ລູກຈຳໄດ້ເບິດ ທັງຜູ້ຫຼັກຜູ້ໃຫຍ່ເພິ່ນ. ໂດຍ. ແລ້ວກະທາງຜູ້ຫຼັກຜູ້ໃຫຍ່ເພິ່ນທີ່ວ່າເພິ່ນເອີ່ຍຊື່ ລູກກໍຈຳໄດ້ໝົດທຸກຄົນ. ແລ້ວກະທາງຜູ້ຫຼັກຜູ້ໃຫຍ່ທີ່ເພິ່ນບໍ່ໄດ້ເອີ່ຍຊື່ກໍມີຫຼາຍ ລູກຮູ້ຢູ່ ລູກບໍ່ເຄີຍລືມເພິ່ນ. ທາງທີມງານກໍຄືກັນ ທຸກໆຄົນທີ່ວ່າເພິ່ນເຄີຍ ອັນນີ້ມາຖ່າຍ ມາຖາມລູກ ມາຖາມໄຖ່ລູກແບບນັ້ນແບບນີ້ ລູກກະຈຳໄດ້ໝົດ ລູກບໍ່ເຄີຍລືມ. ໂດຍ ຖ້າແຕ່ເພິ່ນບໍ່ມາ ເພິ່ນບໍ່ວ່າງ. ໂດຍ. ບາງທີເພິ່ນກະອາດມີວຽກແດ່ ລູກກະເຂົ້າໃຈ. ແຕ່ເຮົາບອກເພິ່ນ ເພາະວ່າເພິ່ນເຄີຍມາຊ່ວຍເຮົາ. ໂດຍ. ພີ່ນ້ອງເນາະ ສາວບຸນກະຖາມທາງນ້ອງນ້ຳຝົນ ຄືລາວເວົ້າໄປຫັ້ນແຫຼະ. ໂດຍ. ລາວກໍໄດ້ບອກທາງທີມງານຢູ່ວ່າມີເລື່ອງຫຍັງກັນ ຖ້າເວົ້າໄປແລ້ວມັນກໍຍາວຫັ້ນນະ. ໂດຍ. ນ້ອງນ້ຳຝົນກໍບໍ່ຢາກເວົ້າຫຼາຍ ເພາະໃກ້ກັນວ່າຊັ້ນ. ແມ່ນ ເພາະວ່າຢູ່ຕໍ່ໜ້າໄປກໍຍັງຊິມີແນວອາໄສເພິ່ງພາກັນຢູ່. ເລີຍບໍ່ຢາກເວົ້າ ເພາະວ່າເພິ່ນກໍບໍ່ມີໃຜ. ຢູ່ໃຜຢູ່ມັນກໍດີແລ້ວເນາະ. ແມ່ນ ມີແຕ່ວ່າຕ່າງຄົນຕ່າງຢູ່ ກໍບໍ່ຢາກໃຫ້ມັນມີເລື່ອງມີລາວຕໍ່ກັນ. ຖ້າວ່າໄປກະມັນຊິເສຍຫາຍໝົດທັງສອງວ່າ. ອັນນີ້ລູກກະບໍ່ຮູ້ວ່າລູກເວົ້າ ທີ່ເວົ້າອອກມານີ້ມັນແບບຖືກຫຼືຜິດ ລູກກະຂໍໂທດຂໍອະໄພ ທີ່ວ່າຜູ້ບາງຄົນເພິ່ນກະວ່າໃຫ້ລູກວ່າລືມຕົວ ໄອ້ງົວລືມຕີນ ແບບນີ້ກະມີ. ກະລູກກະບໍ່ໄດ້ເຄີຍລືມດອກ. ຄົນເຮົານະ ຖ້າມັນບໍ່ມີອີ່ຫຍັງກັນກະໄປສູ່ຫາກັນ. ຖ້າເຮັດໃຫ້ຈຳກະຊິຈຳໄປຕະຫຼອດ ຖ້າເຮັດໃຫ້ລືມນີ້ ມື້ດຽວກະລືມ. ໂດຍ ແລ້ວລູກກໍຢາກຈຳແຕ່ສິ່ງດີໆ ລູກບໍ່ໄດ້ຢາກຈຳແບບເລື່ອງຮ້າຍໆ. ເລື່ອງດີໆ ຖ້າວ່ານີ້ລູກຢາກຈຳທຸກສິ່ງທຸກຢ່າງ ຖ້າວ່າເລື່ອງດີໆ ຖ້າເລື່ອງມັນບໍ່ດີນີ້ ລູກບໍ່ຢາກຈຳເລີຍ. ກໍຄືວ່າແຫຼະຝົນເອີຍ ເພາະວ່າເຮົາກໍຫ້າມຄວາມຄິດຂອງເພິ່ນບໍ່ໄດ້. ໂດຍ. ເພິ່ນຊິເວົ້າກໍຢ່າເພິ່ນ ແຕ່ເຮົາກະແມ່ນຢູ່ ແຕ່ກ່ອນເພິ່ນວ່າ ແຕ່ກີ້ບໍ່ໄດ້ບອກກໍຄືໄປ ກໍຄືນ້ອງບອກໄປຫັ້ນແຫຼະວ່າ ມາຢູ່ໃໝ່ເນາະ ອັນນີ້ເຮົາກໍບໍ່ໄດ້ເຂົ້າພຸ້ນເຂົ້າພີ້ດອກ. ໂດຍ. ເວົ້າໄປຕາມທີ່ທາງນ້ອງນ້ຳຝົນວ່າ. ໃຫ້ ກະໃຫ້ເວົ້າງ່າຍໆວ່າ ທາງຊາວບ້ານເພິ່ນ ທີ່ວ່າເພິ່ນບໍ່ໄດ້ມານີ້ ເພິ່ນກໍອາດຊິຮູ້ຢູ່ແກ່ໃຈວ່າມີເຫດຜົນຂອງເພິ່ນ ເພິ່ນກໍເປັນຜູ້ຫຼັກຜູ້ໃຫຍ່. ທຸກຄົນກໍມີເຫດຜົນຂອງໃຜຂອງມັນ ວ່າຊັ້ນຊະ. ທຸກຄົນເພິ່ນກໍມີເຫດຜົນຂອງເພິ່ນ ແຕ່ວ່າບາງຄົນເພິ່ນອາດຊິບໍ່ຮູ້ ເພາະວ່າເພິ່ນບໍ່ໄດ້ຢູ່ນຳ. ເພິ່ນບໍ່ໄດ້ຢູ່ໃກ້. ໂດຍ. ໃຫ້ ອັນນັ້ນຄືເວົ້າງ່າຍໆກໍຄືພໍ່ກັບແມ່ເພິ່ນ ເພິ່ນກໍຍັງບໍ່ໄດ້ມາ. ລາວກໍຊິມີເຫດຜົນຂອງລາວ. ແມ່ນ ແຕ່ລູກກໍບໍ່ຮູ້ດອກວ່າເຫດຜົນອີ່ຫຍັງ ແຕ່ວ່າໃຫ້ສັງເກດວ່າເພິ່ນກໍບໍ່ໄດ້ມາ ກໍເພິ່ນກໍມີເຫດຜົນຂອງເພິ່ນ. ທີ່ວ່າລູກບໍ່ໄດ້ໄປຫາເພິ່ນ ທາງສາວແຕ໋ວ ລູກກໍມີເຫດຜົນຂອງລູກ. ກໍຄືເວົ້າໄປຫັ້ນແຫຼະເນາະ. ໂດຍ. ກໍຄືເວົ້າຫັ້ນແຫຼະ ຖ້າເວົ້າໄປຫຼາຍກະ ມັນກໍຍືດຍາວ. ມັນກໍຕໍ່ອອກໄປເລື້ອຍໆ ລູກກໍຢາກຂໍເວົ້າແຕ່ສ່ຳນີ້. ຢາກໃຫ້ມັນຈົບຊະເນາະ. ໂດຍ. ເພາະວ່າທາງທີມງານເພິ່ນມາ ເພິ່ນກໍບໍ່ໄດ້ຖາມ ກໍມີແຕ່ແມ່ມາຖາມລູກນີ້ ລູກກໍຊິຕອບ. ຄືເວົ້າຫັ້ນແຫຼະເນາະ ຄືທາງພຸ້ນກໍຢູ່ຜູ້ດຽວ ຍາກລູກຍາກເຕົ້າ ຄົນເຮົາຢູ່ໃກ້ກັນ. ໂດຍ. ຄືນ້ອງຝົນມັນກະຢູ່ແບບນີ້ໄປຕະຫຼອດ ກໍແຕ່ບໍ່ມີໃຜມາຢູ່ນີ້ ລາວກໍຫາໄຂ່ມົດດອກມົດແດງຂາຍ ໂດຍ ພໍໄດ້ຊື້ເຂົ້າຊື້ນ້ຳລ້ຽງຄອບລ້ຽງຄົວ ລາວກໍ ແຖມຊິໄປທຸກມື້ ຕອນທີ່ວ່າເພິ່ນບໍ່ໄດ້ມາ ກໍລູກກໍໄປແບບນີ້ຄູ່ມື້ ລູກບໍ່ໄດ້ຄ່ອຍຢູ່ເຮືອນ. ມີແຕ່ແມ່ຕູ້ກັບລູກຫັ້ນແຫຼະຢູ່. ນອກຈາກວ່າເຈັບເປັນເອັນອຸ່ນ ລູກຈັ່ງຊິໄດ້ຢູ່ເຮືອນ. ຄື ຄືຊ່ວງມາໃໝ່ໆ ຄືໄປແທ້ບໍ່ບອກ ກໍເພິ່ນ ເອົ້າ ມັນບໍ່ຄືກັນເດ້ເນາະ. ໂດຍ ບໍ່ຄືໃດ ບໍ່ຄືແມ່ ເພາະວ່າຂຶ້ນເຮືອນ ຖ້າສົມມຸດວ່າຂຶ້ນເຮືອນປຶບ ບໍ່ມີໃຜບອກ ເປັນແມ່ແບບລູກນີ້ ແມ່ກໍຢູ່ເຮືອນໃກ້ກັບລູກ ແບບລູກບໍ່ໄດ້ບອກແມ່ນີ້ ແມ່ຊິມາບໍ່? ບໍ່ມາແຫຼະແມ່ກໍ ຖ້າວ່າແມ່ມາປຶບ ລູກກໍເວົ້າໃຫ້ວ່າ ຂ້ອຍບໍ່ໄດ້ບອກເຈົ້າກໍມາ ແມ່ກໍຜິດ. ແມ່ນ ແມ່ນ ລູກກໍຄິດແບບນັ້ນ ເຈົ້າບໍ່ບອກຂ້ອຍກໍບໍ່ມາແລ້ວ ໂດຍ ຂ້ອຍກໍ ລູກກໍບໍ່ກ້າແລ້ວເນາະ. ແມ່ນຢູ່ເນາະ ໂດຍ ຄົນໃສ່ຮ້າຍຜູ້ນັ້ນຈັ່ງຊັ້ນຈັ່ງຊີ້ດອກ ເຮົານີ້ ໂດຍ ຢາກໃຫ້ຖືກຕ້ອງກັນ ມີຫຍັງກໍຢາກໃຫ້ຖືກກັນ ຮັກແພງແບ່ງປັນ ທີ່ຄືເຄີຍເຮົາບອກມາຫັ້ນແຫຼະ. ລູກກໍຄິດຢູ່ວ່າ ສາເຫດຫຍັງ ຖ້າວ່າ ຖາມວ່າລູກຄຽດບໍ່ ຊັງບໍ່ ທີ່ວ່າສາວແຕວ ອັນນັ້ນ ລູກບໍ່ໄດ້ເຄີຍຄຽດ ບໍ່ໄດ້ເຄີຍຊັງ. ກໍແຕ່ຂໍຢູ່ໃຜຢູ່ມັນເນາະ. ໂດຍ ແຕ່ວ່າຂໍຢູ່ໃຜຢູ່ມັນ ຕ່າງຄົນຕ່າງຢູ່. ລູກກໍຄິດຢູ່ວ່າ ແຕ່ກີ້ແຕ່ກ່ອນມັນກໍບໍ່ຄືກັນ ຄືເພິ່ນກໍວ່າແມ່ຢູ່ວ່າ ແຕ່ກີ້ບໍ່ບອກກໍຍັງໄປວ່າຊັ້ນ. ໂດຍ ແມ່ກໍແມ່ນຢູ່ ແຕ່ກີ້ແມ່ກໍໄປ ແມ່ມີວຽກມີງານ. ໂດຍ ແຕ່ກ່ອນແມ່ກໍໄປເປັນສະພານບຸນໃຫ້ຜູ້ໃຫຍ່ ໄປຕັ້ງເສົາເທຄານໃຫ້ ກໍມີຜູ້ວ່າໃຫ້ຢູ່. ກໍ ໂດຍ ບໍ່ແມ່ນມີແຕ່ແມ່ເດ້ລະທີ່ໄປຫາລາວ ກໍບໍ່ໄດ້ມີລາວບອກໃຫ້ໄປຄືກັນ ແຕ່ກໍໄປເພື່ອຢາກໃຫ້ຜູ້ໃຫຍ່ຊ່ວຍເຫຼືອຫັ້ນແຫຼະ ແຕ່ລະຄົນກໍໄດ້ເຂົ້າໄປເພື່ອມີຜູ້ໃຫຍ່ມອງເຫັນ. ທຸກຄົນຄືກັນ ເຂົ້າໄປຖ່າຍກໍບໍ່ມີດອກຊິບອກນະ. ໂດຍ ທຸກຄົນກໍຄືຊິຮູ້ກັນຫັ້ນແຫຼະ. ຄືແມ່ມາຫາເຈົ້ານີ້ກໍ ແມ່ກໍມາເປັນເຮັດໜ້າທີ່ຂອງແມ່. ໂດຍ ທຸກຄົນຄືກັນເບິດ ບໍ່ໄດ້ມີໃຜບອກ ໃຜກໍເຮັດວຽກຝ່າຍນີ້. ໂດຍ ເຂົ້າໃຈເບິດທຸກຄົນນະ. ພໍມັນເບິດວຽກແລ້ວ ຄັນເຮົາເຂົ້າໄປດຸຫຼາຍຄືແມ່ຄືກັນ ຖ້າບ່ອນໃດແມ່ບໍ່ ເພິ່ນຜູ້ໃຫຍ່ບໍ່ມອບໃຫ້ ແມ່ກໍບໍ່ເຂົ້າ. ໂດຍ ແມ່ກໍຊິມາເຂົ້າແຕ່ບ່ອນທີ່ຜູ້ໃຫຍ່ເພິ່ນໃຫ້ ເຈົ້າໄປເຮັດນີ້ ແມ່ກໍໄປ ແມ່ກໍໄດ້ ແມ່ກໍຊິ ພໍເຂົ້າມາແລ້ວກໍມີບັນຫາ ຮັກບໍ່ຢາກເຂົ້າ ກໍຫຼາຍຜູ້ຫຼາຍຄົນກໍເວົ້າໃຫ້ແມ່ກໍຢ່າມັນ. ໂດຍ ແມ່ກໍ ກໍຢ່າດອກ ກໍຢ່າດອກແມ່ເອີຍ ເພາະວ່າເຮົາຫ້າມຄວາມຄິດຂອງເພິ່ນບໍ່ໄດ້ດອກ. ຢ່າດອກ ກໍແລ້ວແຕ່ ແມ່ກໍ ແລ້ວແຕ່ເພິ່ນຊິຄິດ. ກໍແຕ່ວ່າເລື່ອງນີ້ກະທຸກຄົນກໍມີ FC ຂອງໃຜຂອງມັນ. ໂດຍ ຜູ້ຮັກເຮົາກໍມີ ຜູ້ຊັງເຮົາກໍມີ ມີຜູ້ໃຫຍ່ຂອງໃຜຂອງມັນ ຮັກຂອງໃຜຂອງມັນຫັ້ນແຫຼະ. ໂດຍ ຊິຫ້າມກັນບໍ່ໄດ້ ແຕ່ກະຢ່າເກີນໄປຫຼາຍ ຜູ້ລາງຄົນກະຄືຄຽດກັນມາແຕ່ຊາດປາງກ່ອນນີ້. ໂດຍ ລາງຄົນເພິ່ນເວົ້າໃຫ້ກໍໄດ້. ແມ່ນ ຄົນເຮົານະ ບໍ່ມີໃຜດອກພີ່ນ້ອງເອີຍ ຄົນເຮົາຢູ່ຫ່າງກັນແລ້ວເວົ້າໄດ້ ຖ້າຢູ່ໃກ້ກັນນີ້ຊິຮູ້ເອງ. ໂດຍ ເວົ້າຫຍັງກໍໃຫ້ມັນຢູ່ໃນຂອບເຂດເນາະ. ອັນນີ້ບາງຄົນກໍແບບວ່າ ຈັກແມ່ນຫຍັງເປັນຫຍັງຫັ້ນນະ ໃຫ້ຢູ່ເປັນກາງຊະ ເປັນດີທີ່ສຸດ ເພາະວ່າພຸ້ນກະບໍ່ຮູ້ຈັກກັນດີພໍ ຜູ້ນີ້ກໍບໍ່ຮູ້ຈັກກັນດີພໍ. ໂດຍ ຄືແມ່ນີ້ແຫຼະວ່າແມ່ມາສອນລູກ ແມ່ກໍບໍ່ຄ່ອຍຊິໄດ້ສອນຫຍັງແມ່ນບໍ່ ເພາະວ່າແມ່ກໍມີວຽກຂອງແມ່ ແມ່ຮູ້ວ່າເຈົ້າມີຄອບມີຄົວ ເຈົ້າຮູ້ຈັກແລ້ວ. ໂດຍ ວ່າແນວໃດມັນດີມັນບໍ່ດີຫັ້ນນະ. ບາງຄົນກໍວ່າໃຫ້ແມ່ສອນເຈົ້າແດ່ ນ້ອງນ້ຳຝົນນະຮູ້ວ່າອັນໃດດີອັນໃດຄວນທີ່ ເພາະວ່າລາວກໍບໍ່ໄດ້ເຮັດຫຍັງຜິດ ຈັກຊິໃຫ້ສອນຫຍັງ. ໂດຍ ຄືທັງບ້ານທັງເມືອງນີ້ ນ້ອງນ້ຳຝົນເຂົ້າໄດ້ເບິດຄົນໃນບ້ານໃນເມືອງນີ້. ເພາະຫຍັງ? ເພາະລາວຮູ້ຈັກແລ້ວ ລາວກໍໃຫຍ່ແລ້ວນະ ບໍ່ຈຳເປັນຕ້ອງບອກຕ້ອງສອນດອກ. ຄົນທີ່ເຮົາສອນກໍຄົນທີ່ເຂົາຢູ່ໂຕຄົນດຽວ ແລະເຂົາບໍ່ເຄີຍຮູ້ອີ່ຫຍັງມາກ່ອນ. ແລະແມ່ກໍບໍ່ເຄີຍໄດ້ ແມ່ນ ຖ້າວ່ານ້ຳຝົນເຮັດຜິດນີ້ ແມ່ກໍຊິກ້າບອກຢູ່. ໂດຍ ບາງສິ່ງບາງຢ່າງ ຖ້າເຮົາເຮັດບໍ່ຖືກ ແມ່ກໍຊິບອກ ຄືເຮັດບໍ່ເປັນ ແມ່ກໍບອກວ່າ ແບບນີ້ແບບນີ້ເດີ. ແມ່ຮູ້ ເຫັນບໍ່ ຂະໜາດແມ່ເຈົ້ານີ້ ຖ້າເຈົ້າບໍ່ດີພໍ ເຈົ້າຢູ່ນຳລາວບໍ່ໄດ້ດອກ. ອີກຢ່າງ ເຈົ້າກໍເປັນລູກລ້ຽງຂອງເພິ່ນ. ໂດຍ ຄັນເຈົ້າບໍ່ດີ ເຈົ້າກໍຢູ່ນຳພໍ່ຕູ້ແມ່ຕູ້ບໍ່ໄດ້. ຄົນເຮົາ ແມ່ເຊື່ອໄດ໋ ຄືທາງອັນພະອາຈານເພິ່ນຍັງເຄີຍສອນໄວ້ ພະພຸດທະເຈົ້າເພິ່ນສອນ. ອັນນີ້ກໍບໍ່ແມ່ນວ່າເວົ້ານະ ແຕ່ທຳບຸນໄປຫຼາຍເທື່ອນີ້ເພິ່ນວ່າ ຍັງບໍ່ສ່ຳຕັກເຂົ້າໃສ່ປາກແມ່ເທື່ອໜຶ່ງເພິ່ນວ່າ. ໂດຍ ຕາມທີ່ເພິ່ນສອນມາ. ຢູ່ກັບແມ່ລ້ຽງນີ້ ລູກເວົ້າຕົງໆ ເວົ້າແລ້ວຂໍອະນຸຍາດນຳ ເພິ່ນເຈັບເພິ່ນປ່ວຍຈົນລຸກບໍ່ໄດ້ ໄປບໍ່ເປັນຊ່ວງນັ້ນ. ສິ້ນແພຜ້າຫົ່ມທີ່ວ່າເພິ່ນ ຍ່ຽວເພິ່ນຂີ້ໃສ່ ລູກເປັນຄົນຕົບເບິດ. ນັ້ນລະ ເຈົ້າເປັນຄົນທີ່ເບິ່ງພໍ່ເບິ່ງແມ່. ແມ່ນໆ ຄືວ່າເລື່ອງແບບນີ້ເນາະ ແມ່ກໍຢາກໃຫ້ມັນຈົບຊະ. ໂດຍ ລູກກໍບໍ່ຕ້ອງໄປຄິດໃສ່ໃຈຫຍັງເດີ. ອັນນີ້ກໍຂໍມາເວົ້າເທື່ອສຸດທ້າຍພີ່ນ້ອງ. ໂດຍ ກ່ຽວກັບເລື່ອງແບບນີ້ ແລ້ວກໍຂໍເວົ້າກັບ FC ເຮົາ ຖ້າວ່າເວົ້າໄປ ມັນກໍຊິເສຍໄປເບິດທັງພຸ້ນທັງພີ້ນະ. ຂໍເວົ້າສ່ຳນີ້ລະພໍ. ໂດຍ ທຸກຄົນໃຫ້ໄຕ່ຕອງວ່າມີເຫດຜົນທຸກຄົນ ແລ້ວບໍ່ຢາກເວົ້າຫຍັງຫຼາຍ. ເວົ້າໄປຫຼາຍແລ້ວມັນກະຊິຍາວໄປ ແລ້ວກະຊິຜິດໄປທັງພຸ້ນທັງພີ້ອີກ. ຢ່າງກະຄົນເຮົາຢູ່ໃກ້ກັນຫັ້ນນະ ດຽວມັນບໍ່ງາມ. ບໍ່ຄືເຮົາໄດ້ຢູ່ໄກ ຜູ້ຊິດ່າມາປານໃດກໍໄດ້. ໂດຍ ມັນໄປຫາກັນບໍ່ໄດ້. ອີກຢ່າງລູກກະ ນ້ຳຝົນກໍບໍ່ສະບາຍໃຈ ເພາະວ່ານ້ອງກໍມີເຫດຜົນຂອງນ້ອງ ກໍມາລຸມແບບຊີ້ນະ. ເພາະວ່າຄື FC ເຮົາ ເພິ່ນພັດຢູ່ຄົນລະຟາກອູ່ຮູຂອງ ມີແຕ່ເບິ່ງໄປ ແລ້ວກໍດ່າກັນມາແຫຼະ ມັນບໍ່ໄດ້ເຫັນໜ້າກັນ. ຜູ້ທີ່ເຮົາເຫັນກັນທຸກມື້ນີ້ກໍເອົາໄປເອົາມາແບບມາໃຫ້ຜິດກັນເອງນະ. ທັງເທື່ອເຂົາເຫັນກັນ ເຂົາກໍເອີ້ນໃສ່ກັນກໍມີ. ຜູ້ລາງຄົນຄ່ຳມາເຂົາເຫັນກັນ ເຂົາເອີ້ນກັນກິນເຂົ້າກໍມີ ຄົນໃກ້ກັນ ເຮົາບໍ່ເຫັນຫັ້ນນະ. ແລ້ວກໍບໍ່ຢາກໃຫ້ເວົ້າໃຫ້ ລາງເທື່ອເຮົາທີ່ຜິດກັນໃນ ເຂົ້າມາໃນຄອມເມັນ ເຂົາເວົ້ານຳກັນ ເຂົາກິນເຂົ້ານຳກັນຢູ່ກໍມີ. ອັນນີ້ສາວບຸນນະຢາກໃຫ້ມັນຈົບຊະ. ທາງສາວແຕ໋ວກໍບໍ່ຢາກໂຈມຕີລາວ ລາວກໍຢູ່ຄົນດຽວ. ແມ່ນ. ສາວບຸນກໍບໍ່ໄດ້ຄຽດໄດ້ຊັງລາວໃດ. ໂດຍ ສາວບຸນກໍບໍ່ຢາກໃຫ້ຜິດຖຽງກັນວ່າຊັ້ນຊະ. ເຮົາກໍຢູ່ສ່ວນໃຜສ່ວນມັນ ມີກໍກິນ ບໍ່ມີກໍຢ່າ. ກໍບໍ່ໄດ້ອັນນັ້ນດອກ ບໍ່ໄດ້ຫຍັງໃສ່ເພິ່ນດອກ ບໍ່ໄດ້ວ່າຂ້ອຍຄຽດ ບໍ່ຢາກໃຫ້ຜິດໃຫ້ແລວກັນດອກ ບໍ່ຢາກໃຫ້ຜູ້ນັ້ນຖືກດ່າ ຜູ້ນີ້ຖືກດ່າ ແບບວ່າທັງທີ່ເຮົາບໍ່ໄດ້ເຫັນກັນຫັ້ນນະ. ຜູ້ທີ່ຢູ່ໃກ້ລະມັນຢູ່ລຳບາກ. ແມ່ນ ທາງສາວແຕ໋ວ ສາວບຸນກໍບໍ່ຢາກໃຫ້ທາງ FC ດ່າລາວ ເພາະວ່າລາວກໍຢູ່ຂອງລາວ ຄືເຫັນແຫຼະ ຢູ່ກັບລູກກັບເຕົ້າລາວ ຄືທາງນ້ອງນ້ຳຝົນ. ທາງພຸ້ນຖືກດ່າກໍບໍ່ດີ ທາງພີ້ຖືກກໍບໍ່ດີ ສາວບຸນນະ. ກະແມ່ນເຮົາຫ້າມບໍ່ໄດ້ ກະໃຫ້ມັນຈົບຊະ ພໍແລ້ວ. ເວົ້າໄປຫຼາຍກະເສຍໄປເບິດຄູ່ທາງ. ໂດຍ. ເຮືອນຊານກະເພິ່ນເຮັດໃຫ້ເບິດທຸກຄົນເລີຍ ຄືຜູ້ນີ້ກໍໄດ້ຈາກຜູ້ໃຫຍ່ໃຈບຸນຂອງຜູ້ນີ້ ຄືລາວກໍໄດ້ຈາກຜູ້ໃຫຍ່ໃຈບຸນທາງລາວ ແຕ່ລະຄົນກໍໄດ້ຈາກຜູ້ໃຫຍ່ໃຈບຸນເບິດ ໃຫ້ຮັກແພງແບ່ງປັນກັນຊະເດີຝົນເດີ. ໂດຍ. ເພິ່ນບໍ່ຖາມກໍຖາມເພິ່ນເບິ່ງ ລອງເບິ່ງ ໄປໃສຊີ້ ລູກເຄີຍ ງົວເຂົ້າສວນເພິ່ນ ລູກບອກ ທັງໆທີ່ວ່າເພິ່ນກໍບໍ່ໄດ້ປາກກັບລູກ ແຕ່ລູກກໍຍັງເອີ້ນບອກເພິ່ນ. ຄືມີຫຍັງກໍຢູ່ໃກ້ກັນ ພໍລົມກັນແນວໃດມັນເຂົ້າໃຈ ປັບຄວາມເຂົ້າໃຈກັນຊະເດີຝົນເດີ. ໂດຍ. ບໍ່ຕ້ອງ ຄັນວ່າເຮົາຜິດກໍຂໍໂທດເພິ່ນ. ຄັນວ່າຫຍັງ ຄົນເຮົາຢູ່ໃກ້ກັນ ມີຫຍັງປັບຄວາມເຂົ້າໃຈກັນໄດ້ ຄຸຍກັນໄດ້ເດີ. ອັນນີ້ຄືການຄວາມແນະນຳຂອງແມ່. ເຮົາເຮັດໄປແລ້ວ ໃຫ້ຢູ່ມັນ. ໂດຍ. ເຮົາກໍຫາມາລ້ຽງລູກລ້ຽງເຕົ້າເຮົາ ລ້ຽງພໍ່ ໂດຍ ລ້ຽງແມ່ເຮົາ. ບໍ່ຕ້ອງເວົ້າຫຍັງຫຼາຍ ແລ້ວກໍບໍ່ຕ້ອງຄິດຫຍັງຫຼາຍ. ອັນນີ້ສາວບຸນບໍ່ໄດ້ມາ ຄືເຈົ້າກະ ໂທດ ລູກກໍຂໍໂທດຂໍອະໄພນຳ FC ທຸກຄົນ ທີ່ວ່າລູກໄດ້ເຮັດສິ່ງອີ່ຫຍັງທີ່ວ່າຜິດໄປ. ລູກກໍຂໍໃຫ້ເລື່ອງໃນມື້ນີ້ ຢາກຂໍໃຫ້ມັນຈົບໃນພາຍມື້ນີ້. ບໍ່ຢາກໃຫ້ມີເລື່ອງມີລາວຕໍ່ກັນ. ທາງສາວແຕ໋ວລູກກໍບໍ່ໄດ້ເຄີຍໂກດໂທດໃຫ້ທາງເພິ່ນ. ລູກກໍບໍ່ໄດ້ເຄີຍຄຽດເຄີຍຊັງ. ແຕ່ລູກກໍຢາກຂໍຢູ່ແບບປົກກະຕິ ຢາກຢູ່ໄປແບບ ຢູ່ຂອງລູກຂອງແບບນີ້ແຫຼະ. ມີຫຍັງລູກກໍຢາກອອກໄປຫານັ້ນຫານີ້ ເພາະວ່າລູກກໍບໍ່ໄດ້ຄ່ອຍຢູ່ ຢູ່ເຮືອນຢູ່ຊານ. ແຕ່ຖ້າເພິ່ນແບບຢາກມາຄຸຍມາຫຼິ້ນມາຫຍັງນຳ ລູກກະບໍ່ໄດ້ວ່າຫຍັງ ຂໍອະໄພນຳ. ໂດຍ ຂໍໂທດເບິດທັງ FC ເບິດທຸກຜູ້ທຸກຄົນຫັ້ນແຫຼະ ຫຼືວ່າທາງຜູ້ຫຼັກຜູ້ໃຫຍ່ທີ່ວ່າເພິ່ນໄດ້ຮູ້ວ່າລູກອີ່ຫຍັງຄວນເຮັດ ອີ່ຫຍັງບໍ່ຄວນເຮັດ ກະໃຫ້ຕັກເຕືອນລູກ. ລູກກໍບໍ່ໄດ້ເຄີຍວ່າອີ່ຫຍັງ ລູກຍິນດີສະເໝີ. ໂດຍ. ໂດຍ. ທາງນ້ອງນ້ຳຝົນກະ ຖ້າວ່າຜິດເນາະ ກະເຮົາຮູ້ຜິດ ແຕ່ເຮົາບໍ່ຮູ້ດອກວ່າຈັ່ງໃດ. ແມ່ນະ ທີ່ສຸດແມ່ບໍ່ຢາກໃຫ້ມີເລື່ອງມີລາວເລີຍ ເຫັນບໍ່? ແມ່ເຮັດໄປ ໂດຍ ແລ້ວແມ່ກໍບໍ່ຢາກໃຫ້ອີ່ຫຍັງ ເພາະວ່າເລື່ອງບໍ່ເປັນເລື່ອງ ມັນເຮັດໃຫ້ເຮົາບໍ່ສະບາຍໃຈ. ມີແຕ່ວ່າ ຕໍ່ໄປນີ້ກໍມີແຕ່ໃຫ້ເຮົາຕັ້ງມົກຕັ້ງໃຈ ແນວໃດຊິຫາມາໄດ້ ໂດຍ ເຮັດໄປ ແມ່ນຫຍັງເພິ່ນກໍເຮັດໃຫ້ເຮົາເບິດແລ້ວ ເຮົາສືບຕໍ່ເອົາ ຄືທີ່ຊຸມເຈົ້າເຄີຍຜ່ານມາຫັ້ນແຫຼະ ແຕ່ຜ່ານມາແຕ່ກີ້ເຂົາກໍຢູ່ມາແບບນີ້ ມີຜູ້ໃຫຍ່ເພິ່ນມາເຮັດໃຫ້ແລ້ວກໍຮັກສາໄວ້ ເຮັດໄປ ໂດຍ ບໍ່ຕ້ອງຄິດຫຍັງຫຼາຍດອກ ຄົນເຮົາມັນກະມີບວກມີລົບ ໃຫ້ຄົນທົ່ວໂລກ ຄົນຮ້ອຍຄົນພັນພໍ່ພັນແມ່ ຮ້ອຍແມ່ພັນພໍ່ມາຮັກເຮົາ ມັນກະເປັນໄປບໍ່ໄດ້ ໂດຍ ອັນນີ້ຄວາມຄິດມັນບໍ່ຄືກັນ ຄົນເປັນຮ້ອຍເປັນພັນ ຂະໜາດພີ່ນ້ອງອອກມາຄານຕາມກັນອອກມານີ້ກະຍັງບໍ່ຖືກກັນ ແມ່ນ ເຮົາຕ້ອງເຂົ້າໃຈໃນຈຸດນີ້ ແຕ່ກະບໍ່ມີຫຍັງຫຼາຍ ພີ່ນ້ອງກະຂໍເວົ້າສ່ຳນີ້ແຫຼະ ມານີ້ ຖ້າວ່າແນວໃດຜິດແນວໃດຖືກເນາະ ທາງສາວບຸນກໍມາເປັນສື່ກາງໃຫ້ໄດ້ສ່ຳນີ້ ໃຫ້ແລ້ວໄປຊະເນາະ ໂດຍ ອະໄພ ຄົນເຮົານະ ການອະໄພຍະໂທດໃຫ້ກັນນະ ເປັນດີທີ່ສຸດ ທຸກຄົນມັນບໍ່ດີຮ້ອຍທຸກຄົນດອກ ທຸກຄົນກໍຄືກັນເບິດ ເປັນມະນຸດຄືກັນ ກໍຊິເຂົ້າໃຈກັນ ຊິໃຫ້ດີກັນເບິດທຸກຄົນຮ້ອຍທຸກຄົນ ມັນກໍເປັນໄປບໍ່ໄດ້ ບໍ່ມີໃຜເຮັດຖືກເບິດ ມັນຕ້ອງມີ ແຕ່ແມ່ນຫຍັງ ງົວຄວາຍສີ່ຂາຍ່າງໄປ ມັນກໍຍັງລົ້ມຂຸມຍັງມີ ໂດຍ ບໍ່ຕ້ອງຄິດຫຍັງ ວາງໂຕໃຫ້ສະບາຍ ຫາກິນ ສູ່ໄຂ່ມົດແດງໜ່ວຍໃດຕຶງໆນະ ໄວ້ໃຫ້ແມ່ກິນເດີ ບໍ່ໄດ້ເຄີຍຄິດ ມີແຕ່ວ່າມື້ອື່ນນີ້ກໍຊິນອນຄິດຢູ່ດອກ ຄິດຊິໄປໃສ? ຄິດວ່າຊິໄປຫາຍາໄຂ່ມົດແດງຢູ່ໃສເດ້ ໄຄດອກ ມີຮົ້ວແລ້ວອັດໄວ້ ໂດຍ ປູກໄວ້ ໝາກຖົ່ວມັນເປັນ ຊິມາປິດມາຕຳ ຄືເຫັນນີ້ແຫຼະ ເອົາໄປຕະຫຼາດຄູ່ມື້ແບບຕິດ ແບບ ຕິດແລ້ວຕິ ຕິດແລ້ວ ຢາກອອກໄປຄູ່ມື້ ຖ້າວ່າບໍ່ໄດ້ໄປ ບໍ່ໄດ້ອອກ ບໍ່ໄດ້ໄປຫານີ້ຫັ້ນ ຄືວ່າຢູ່ບໍ່ໄດ້ ເອົາຊັ້ນ ຈັ່ງໃດກະແນວໃດມັນຊິກຸ້ມປາກກຸ້ມທ້ອງກະເຮັດເອົາ ໂດຍ ບໍ່ມີຫຍັງດອກພີ່ນ້ອງເອີຍ ທີ່ມາເວົ້ານີ້ກໍຢາກໃຫ້ເຂົ້າໃຈກັນ ບໍ່ຢາກເວົ້າຫຼາຍ ຂໍໃຫ້ມັນຈົບພຽງເທົ່ານີ້ເນາະ ໂດຍ ຈັ່ງໃດກໍຊິຂໍໂຕກ່ອນພີ່ນ້ອງເອີຍ ຂອບມົກຂອບໃຈທີ່ເຂົ້າມາເບິ່ງມາຊົມ ຂອບຄຸນຂອບຄຸນເບິດສູ່ຜູ້ສູ່ຄົນ ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພເນາະ ພໍ້ກັນໃນຄລິບໜ້າພີ່ນ້ອງເອີຍ ຄລິບນີ້ໄປແລ້ວ ສະບາຍດີ ໂດຍ ສະບາຍດີ.